ຄລິບນີ້ເຮົາຈະມາສອນວິທີການສ້າງວິນໂດ ຫຼືວ່າສ້າງໄຮເລນບູດເນາະ. ໄຮເລນບູດແມ່ນຫຍັງ? ໄຮເລນບູດແມ່ນຕົວເຮົາເຂົ້າໄປບູດ ໄປເກັບຂໍ້ມູນ ໄປເບິ່ງເຊັກຂໍ້ມູນລູກຄ້າ ໄປເທສວ່າເຄື່ອງມັນມີບັນຫາກ່ຽວກັບຄີບອດບໍ່ ຮາດດິສມັນຕາຍບໍ່ ຈໍມັນເສຍບໍ່ເນາະ. ແບ່ງພາຕິຊັນຮາດດິສກໍໄດ້ເນາະ ເຊັກພາຕິຊັນຫຍັງ ໄປກູ້ຂໍ້ມູນ ກໍລະນີຂໍ້ມູນເສຍ ຂໍ້ມູນຖືກລົບໄປແລ້ວ ເຮົາສາມາດໃຊ້ໄຮເລນບູດນີ້ເຂົ້າໄປກູ້ຂໍ້ມູນໄດ້ເນາະ. ຈະໄປເບິ່ງວິທີການສ້າງກັນເລີຍ ງ່າຍໆເນາະ ສ້າງແບບດຽວກັບສ້າງວິນໂດແຫຼະ. ໄຟລ໌ມັນແມ່ນໄຟລ໌ຕົວນີ້ເນາະ. ເຮົາສຽບ USB ມັນຈະເດ້ງເຂົ້າມາເນາະ ເຮົາສຽບ USB ມັນເດ້ງເຂົ້າມານະ. ຕົວນີ້ແມ່ນເຮົາເຄີຍສ້າງໄປແລ້ວແຕ່ກ່ອນນະ ຊື່ມັນເປັນແບບດຽວກັນ ອັນຈະຟໍແມັດໄປກ່ອນ. ນີ້ເຮົາຈະສ້າງແບບ GPT ເນາະ. ຟໍແມັດໄປເລີຍ. ຕົວນີ້ເນາະ ໄຟລ໌ຂ້ອຍນີ້ຢູ່ນີ້ເນາະ. ຂ້ອຍຈະໂຫຼດໂປຣແກຣມຣູຟັດແບບດຽວກັບໂຕແຟລດ ຣູຟັດ ແມ່ນບໍ່? ແບບດຽວກັບເຮັດວິນໂດແຫຼະເນາະ. ໂຫຼດຣູຟັດມາກ່ອນ. ໃສ່ລະ ໂປຣແກຣມຣູຟັດ ໂຫຼດເວີຊັນລ່າສຸດເລີຍ ໂຫຼດໄປ. ເຮັດກໍບໍ່ໄດ້ຍາກເນາະ ແບບດຽວກັບເຮັດວິນໂດ. ໂອເພັນໄຟລ໌ໂລເຄຊັນ ຕົວນີ້ເນາະ ຣູຟັດ ໂປຣແກຣມທີ່ເຮົາໂຫຼດໄດ້ແລ້ວ ກໍຈະຄັດໄປວາງບ່ອນນັ້ນເນາະ ວາງໃກ້ໆກັນເນາະ. ໃນນີ້ ວິນໂດໃສ່ ວິນໂດຕົວເຮົາໃຊ້ສ່ວນຫຼາຍກໍເປັນວິນໂດແທ້ຈາກໄມໂຄຣຊອບເນາະ. ແນະນຳໃຫ້ໃຊ້ສະເພາະວິນໂດແທ້ເທົ່ານັ້ນເນາະ ມັນຈຶ່ງຈະບໍ່ມີຂໍ້ບົກຜ່ອງ ຂໍ້ເສຍຫາຍຫຍັງ. ວິນໂດແທ້ຈາກໄມໂຄຣຊອບ ແລ້ວເຮົາຄ່ອຍມາແອັກຕິເວດເອົານຳຫຼັງເນາະ ໃຊ້ງານນຳຫຼັງ. ວິທີການໃຊ້ງານກໍເປີດໄປເລີຍເນາະ ເປີດໂປຣແກຣມຣູຟັດ ເຊເລັກໄຟລ໌ ເຊເລັກໄຟລ໌ ໄຮເລນບູດຂອງເຮົາແມ່ນຢູ່ໃນຊ່ອງໃດ ແລ້ວແຕ່ເຮົາຊິເຊບ ເຊບໄວ້ໃສກໍໄດ້ເນາະ. ສ່ວນຕົວລະຂ້ອຍເຊບໃນຊ່ອງ F ເນາະ ເປັນເອັກເຕີນໍທີ່ສຽບໃສ່. ມັນມີໂປຣແກຣມນີ້ເນາະ ນີ້ເຫັນບໍ່ NHV Boot 2024 ນີ້ເນາະ. ກົດໂອເພັນເຂົ້າມາເລີຍ. ຕົວນີ້ເຮົາເລືອກເປັນ GPT ເນາະ ເພາະວ່າຂຶ້ນກັບຄອມເນາະ ຄອມເຮົາເປັນ UEFI ເຮົາກໍໃສ່ເປັນ GPT ຖ້າເປັນ MBR ເຮົາກໍໃສ່ກັບໄບອອສທີ່ມັນເປັນເລກາຊີຫັ້ນເນາະ ຫຼືວ່າໄບອອສລຸ້ນເກົ່າຫຍັງຫັ້ນນະ ລຸ້ນໃໝ່ສ່ວນຫຼາຍລະເປັນ GPT ເນາະ. ຕົວນີ້ຊື່ເຮົາສາມາດຕັ້ງໄດ້ເນາະ ເຮົາຢາກປ່ຽນ ຢາກໃສ່ຕາມຊື່ມັນກໍໄດ້ເນາະ ແຕ່ວ່າເຮົາຈະໃສ່ເປັນໄຮເລນບູດກໍໄດ້ ຫຼືວ່າວິນ PE ກໍໄດ້ເນາະ PE ຫຼືວ່າມິນິວິນໂດເນາະ ມິນິວິນໂດ ມິນິວິນໂດ ແລ້ວກົດສະຕາດແບບດຽວເລີຍກັນກັບສ້າງ USB ແຟລດໄດຣຟເພື່ອລົງວິນໂດເນາະ ແບບດຽວກັນເດະ ຕ່າງແຕ່ວ່າໂປຣແກຣມເຮົາຕ້ອງໄດ້ໂປຣແກຣມຕົວນີ້ມາເນາະ. ສຳລັບຜູ້ໃດຢາກໄດ້ໂປຣແກຣມ ຫຼືວ່າໄຟລ໌ ISO ຕົວນີ້ເນາະ ແມ່ນອິນບັອກມາຫາຂ້າພະເຈົ້າເລີຍ ເພາະວ່າມັນຈະມີໂປຣແກຣມຄົບເຄື່ອງພ້ອມໃຊ້ງານ. ຫຼັງຈາກທີ່ມັນເຕັມແລ້ວເນາະ ມີພ້ອມເຣດີ ພ້ອມໃຊ້ງານ ແລ້ວກົດໂຄດໄປເນາະ ກົດໂຄດໄປ. ເອົາ USB ອອກເນາະ ຫຼືວ່າຈະຖອດເລີຍກໍແລ້ວແຕ່ ແລ້ວແຕ່ຄວາມສະດວກຂອງໃຜມັນ. ເອົາໄປສູບເຂົ້າສາຍງານບາດ ເຂົ້າສາຍງານ ປິດເຄື່ອງ ເຄື່ອງນີ້ໄປກ່ອນ. ສຽບ USB ເຂົ້າເນາະ ຂ້າງທີ່ເປັນ 2.0 ເນາະ ບໍ່ສຽບ 3.0 ເດີ ບາງອັນມັນບໍ່ອ່ານ ເອົາຊົ່ວໄປກ່ອນ ສຽບພອດ 2.0. ບາດນີ້ເຮົາກົດເປີດເຄື່ອງ ກົດ F12 ຫຼືວ່າບູດເມນູຂອງແຕ່ລະເຄື່ອງບໍ່ຄືກັນ F11 ກໍມີ F12 ກໍມີ. ຫັ້ນເດ USB ແຟລດໄດຣຟ ເນາະ ແມ່ນຕົວນີ້ USB ຂອງເຮົາ ກົດ Enter ເຂົ້າໄປເລີຍ. ມັນຈະບູດເຂົ້າຄ້າຍໆບູດເມນູເນາະ ຄ້າຍໆບູດເຂົ້າ Windows ຄ້າຍໆກັນ ມັນກຳລັງໂຫຼດໄຟລ໌ເຂົ້າໄປຢູ່ໃນຮາດດິສເນາະ ເພື່ອທຳການໃຊ້ງານ. ຄືອາການຄອມເພື່ອນນີ້ມັນມີບັນຫາ ມັນບໍ່ເຂົ້າ Windows ເນາະ ເຮົາຈະໄປເຊັກເບິ່ງວ່າມັນເຫັນຮາດດິສບໍ່ ຮາດດິສມັນສຸຂະພາບຮ້ອຍບໍ່ເນາະ Windows ມັນມີບັນຫາບໍ່ ເຊັກຄີບອດກໍໄດ້ເນາະ ເຊັກຄີບອດກໍໄດ້ ເປີດໂປຣແກຣມຕົວນີ້ ເຊັກຄີບອດ Partition ຮາດດິສ ເຊັກຮາດດິສກໍໄດ້ເນາະ ມັນມີ HD Sentinel ໂອ້ ຖ້າເປີດ ບໍ່ໄດ້ເປີດເຂົ້າໄປ. ໃຊ້ Google ອິນເຕີເນັດໄດ້ເບິດ ເຊັກສັນຍານ Wi-Fi ກໍໄດ້ເນາະ. ກົດ Start E ເດີນເຂົ້າມາ ຮາດດິສຍັງເຫັນຢູ່ເນາະ ຂໍ້ມູນກໍຍັງເຫັນຢູ່ ເຮົາກໍສາມາດເກັບຂໍ້ມູນໄດ້ເລີຍນະ ເຂົ້າໄປ User Data Administrator ເກັບໄປເລີຍນະ ນີ້ມີຂໍ້ມູນໃນຊ່ອງ C ຂໍ້ມູນໃນໜ້າຈໍເດັສທັອບ ມັນກະເກັບລວດລົງເລີຍ. ກົດ Shift ມືດຽວບໍ່ຖະໜັດຫວາ ຈະ copy ໄປເບິດນີ້ໄປຊະ copy ໄປໃສ່ຊ່ອງ D ເນາະ ເພື່ອຈະທຳການລົງ Windows ໃໝ່ ເພາະວ່າເຮົາມີຂໍ້ມູນໃນຊ່ອງ C ເຮົາຈຳເປັນຕ້ອງເຂົ້າໄປເກັບງານມັນກ່ອນ ຖ້າເຮົາລົງເລີຍ ຂໍ້ມູນມັນກໍເສຍເນາະ. Control Shift N ສ້າງ New Folder ມືດຽວບໍ່ຖະໜັດຫວາ Control Shift N Backup ຂຽນໃສ່ວ່າ Backup ຕົວ B ບໍ່ໄດ້ເນາະ ຕົວ B ບໍ່ໄດ້ເນາະ ແນວໃດກໍໄດ້ເນາະ ກັອບຂໍ້ມູນໄປກ່ອນ ກັອບຂໍ້ມູນເຂົ້າໄປແລ້ວ ເຮົາຢາກເຊັກຄີບອດ ເຮົາກໍມາເທສຄີບອດ ເທສຄີບອດນີ້ ເຮົາພິມໄປເລີຍ ໜຶ່ງ ສອງ ສາມ ສີ່ ຫ້າ ແຕ່ຕົວປຸ່ມເນາະ ປຸ່ມຕົວໃດແດ່ບໍ່ໄດ້ ເຮົາກໍແຈ້ງລູກຄ້າໄປເລີຍ ຕົວ B ກັບຕົວ N ບໍ່ໄດ້ເນາະ ກັບຕົວໝາຍຖາມ ຫຼືວ່າຕົວພໍເພິ່ນ ພໍຜົນ ບໍ່ໄດ້ Alternate Space Space Bar ກໍບໍ່ໄດ້ ຄັບ Escape F1 F2 ແລ້ວກົດກໍກົດໄປເລີຍເນາະ. ເຮົາຮູ້ແລ້ວວ່າມັນມີຕົວບໍ່ໄດ້ ເຮົາກໍແຈ້ງລູກຄ້າໄປ ເພິ່ນຊິປ່ຽນບໍ່ກໍຕ້ອງເປັນຂໍ້ສະເໜີໃຫ້ເຂົາອີກຫັ້ນນະ. ຄົບຈົບໃນ USB ອັນດຽວເນາະ ສາມາດເຮັດໄດ້ຫຼາຍຢ່າງ. ຝາກໄວ້ເທົ່ານີ້ແຫຼະ.